ປີດພາບມາກໍມາພົບພໍ້ກັບຜູ້ສາວໂສດເນາະ. ໂອເຄທຸກຄົນເນາະ ແມ່ນ ກໍຖືວ່າດົນແລ້ວເນາະ ບໍ່ໄດ້ມາຫາທາງນ້ອງພູປ່ຽວແມ່ນບໍ່? ແມ່ນ. ກໍຖືວ່າຫຼາຍເດືອນແລ້ວທຸກຄົນເນາະ. ໂດຍ ເຮົາກໍເດີນເຂົ້າ ສະບາຍດີບ້າງນະ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ທາງນ້ອງພູປ່ຽວທຸກຄົນເນາະ. ແມ່ນ ກໍບໍ່ຮູ້ວ່າ FC ນີ້ຊິຈຳນ້ອງໄດ້ບໍ່ ເພາະນ້ອງເພິ່ນກໍດົນແລ້ວບໍ່ໄດ້ມາອອກຄລິບເນາະ. ສຸກອນນັ້ນກໍເປີດໃຈແຫຼະທຸກຄົນເນາະ. ເປັນຈັ່ງໃດ ເປີດໃຈໃນຊ່ວງນີ້ມີບໍ່ຜູ້ບ່າວລົມ? ບໍ່ໄດ້ຈັກຄົນ. ບໍ່ໄດ້ຈັກຄົນ. ໂອ້ຍ ຊ່າງວ່າແທ້ທຸກຄົນເນາະ ນ້ອງກໍວ່າຜູ້ຈົບຜູ້ງາມ ບໍ່ມີຄົນທັກທາຍເຂົ້າມາເລີຍບໍ່? ບໍ່. ໂອ້ ຢ້ານວ່າມີແລ້ວນ້ອງແບບມີຄົນທັກມາ ແຕ່ວ່ານ້ອງບໍ່ມີເວລາລົມນີ້ ບໍ່ແມ່ນເນາະ. ຄືປັດຈຸບັນຍັງເຮັດງານຢູ່ເມືອງເກົ່ານີ້ເນາະ? ແມ່ນ. ໂອ້ ຍັງບໍ່ໄດ້ຍ້າຍໄປທາງໃດແມ່ນບໍ່? ໂດຍ ເອົ້າ ຖ້າເກີດວ່າມື້ນີ້ເນາະ ຄືນ້ອງຍັງບໍ່ທັນມີໃຜເນາະ ຖ້າແບບວ່າມີຜູ້ບ່າວມັກຮັກ ແລະ ສົນໃຈນ້ອງນີ້ ນ້ອງຊິເປີດໃຈຄຸຍກັບເພິ່ນບໍ່? ຊິຄຸຍບໍ່ກັບຜູ້ບ່າວ? ຄຸຍ. ຄຸຍເນາະ. ຄຸຍແທ້ບໍ່? ແທ້. ຢາກມີຜູ້ບ່າວຢູ່ແມ່ນບໍ່? ໂດຍ. ແຕ່ຖ້າສົມມຸດວ່າຜູ້ບ່າວຄົນນີ້ເພິ່ນມີອາຍຸຫຼາຍເດ້ນ້ອງ ລົມໄດ້ບໍ່? ໄດ້. ຍົກຕົວຢ່າງເນາະ ບໍ່ແມ່ນຕົວຢ່າງ ບາງທີແບບ 65 ປີ ເອົາ ປະມານນີ້ ນ້ອງຄຸຍໄດ້ບໍ່? ໄດ້. ໂອ້ ໂດຍ ທຸກຄົນເນາະ ກໍຖືວ່ານ້ອງເພິ່ນກໍເປີດໃຈຢູ່ຄືເກົ່າທຸກຄົນເນາະ ພ້ອມທີ່ຈະຄຸຍ ເພາະນ້ອງປັດຈຸບັນນີ້ນ້ອງໂສດຢູ່ເນາະ. ໂດຍ ໂອເຄທຸກຄົນ ມາໃນມື້ນີ້ກໍຊິວ່າມາເປັນສະພານແຫ່ງຄວາມຮັກກໍວ່າແມ່ນທຸກຄົນເນາະ ເພາະວ່າວ່າຊັ້ນກໍມາເປັນສະພານຮັກໃຫ້ໜຸ່ມໂສດຄົນໜຶ່ງເນາະ ທີ່ເພິ່ນກໍຢູ່ທາງໄກພຸ້ນແຫຼະ ເພິ່ນໄດ້ເຫັນຄລິບນ້ອງເນາະ ເປີດໃຈແລ້ວເພິ່ນຖືກອົກຖືກໃຈເນາະ ແລະ ຢາກທຳຄວາມຮູ້ຈັກ ຢາກໂອ້ຢາກລົມ ກໍເລີຍໃຫ້ທາງທີມງານເຮົາມາເປັນສື່ກາງໃຫ້ ມາຖາມມາໄຖ່ວ່ານ້ອງເພິ່ນນີ້ມີໃຜແລ້ວຫຼືບໍ່ ຫຼືວ່າຜິດໃຈກັບໃຜເນາະ. ກໍຄືມາໃນມື້ນີ້ກໍຍັງໂສດ ແຕ່ວ່າມາໃນມື້ນີ້ທາງອ້າຍເພິ່ນກໍບໍ່ໄດ້ໃຫ້ມາມືເປົ່າທຸກຄົນເນາະ ເພິ່ນກໍໄດ້ໃຫ້ທາງບ່າວສີລັດນີ້ເນາະ ຊື້ຂອງຂວັນເປັນເບື້ອງຕົ້ນມາຝາກນ້ອງເພິ່ນນຳທຸກຄົນເນາະ ເພື່ອຫຍັງ ທຳຄວາມຮູ້ຈັກກັນເນາະ. ໂດຍ ຊິຂໍອະນຸຍາດມອບຂອງຂວັນໃຫ້ເພິ່ນກ່ອນເດີ. ຂອບໃຈ. ໂດຍ ອັນນີ້ເປັນສໍ້ດອກໄມ້ທຸກຄົນເນາະ ກໍປະດັບດ້ວຍເງິນ ນີ້ເປັນຂອງຂວັນເບື້ອງຕົ້ນ ເພິ່ນວ່າໃຫ້ເປັນນ້ຳໃຈມາກ່ອນເນາະ ເພາະວ່າເພິ່ນຍັງບໍ່ຮູ້ວ່າທາງນ້ອງພູປ່ຽວນີ້ຊິຮັບອ້າຍເພິ່ນໄດ້ບໍ່ ຄືອ້າຍເພິ່ນອາຍຸ 65 ປີເດ້. ໄດ້. ລົມໄດ້ບໍ່? ໄດ້. ແຕ່ວ່າເພິ່ນອາດຈະບໍ່ຫຼໍ່ເດ້. ບໍ່ຫຼໍ່ກໍໄດ້. ບໍ່ຫຼໍ່ກໍໄດ້ເນາະ. ໂອ້ ໂດຍ ທຸກຄົນເນາະ ຄືນ້ອງເພິ່ນນີ້ກໍເປັນສາວໂສດທີ່ເປີດໃຈ. ນ້ອງພູປ່ຽວອາຍຸຈັກປີກໍ? 17 18. 17 18 ທຸກຄົນເນາະ 19 17 18 ໃກ້ຊິຮອດແລ້ວບໍ່ 18 ນີ້? ໃກ້ແລ້ວ ເດືອນ 4 ຮອດ. ເດືອນ 4 ໂອ້ ປົກກະຕິນີ້ໄດ້ຈັດອົງຈັດງານວັນເກີດບໍ່? ບໍ່. ບໍ່ໄດ້ຈັດເນາະ. ໂດຍ ຈະຂໍຖາມຈັກໜ້ອຍ ປັດຈຸບັນນີ້ນ້ອງພູປ່ຽວຢູ່ກັບໃຜທຸກມື້ນີ້? ຢູ່ນຳພໍ່ເຖົ້າແມ່ເຖົ້າ. ຢູ່ນຳພໍ່ເຖົ້າແມ່ເຖົ້າ. ແມ່ນ. ພໍ່ກັບແມ່ນ້ອງເອງເດ? ພໍ່ກັບແມ່ກໍຢູ່ຕ່າງຫາກ. ໂອ້ ແຍກກັນຢູ່ບໍ່? ແມ່ນ ບໍ່ໄດ້ຢູ່ນຳເພິ່ນ. ໂອ້ ຄືຫຼັກໆນີ້ກໍນ້ອງນີ້ມາຢູ່ນຳພໍ່ເຖົ້າແມ່ເຖົ້າຢູ່ພີ້ແມ່ນບໍ່? ມາເຮັດວຽກຢູ່ພີ້. ເຮັດວຽກຢູ່ພີ້. ໂອ້ ມາເຮັດວຽກຢູ່ພີ້ນີ້ໄດ້ຈັກເດືອນແລ້ວນີ້? ໄດ້ 4-5 ເດືອນ. 4-5 ເດືອນແລ້ວ. ໂອ້ ເງິນເດືອນຫຼາຍປານໃດນີ້ ເພິ່ນໃຫ້ເທົ່າໃດ? 2 ລ້ານປາຍ. 2 ລ້ານປາຍ. ເປັນຈັ່ງໃດ ໂອ້ ກຸ້ມຢູ່ບໍ່ການໃຊ້ຈ່າຍ? ກໍບໍ່ກຸ້ມ. ເປັນຈັ່ງໃດ ລາຍຈ່າຍມັນຫຼາຍບໍ່? ແມ່ນ. ເວລານ້ອງໄດ້ເງິນມານີ້ ນ້ອງເຮັດຈັ່ງໃດ ແບ່ງໄປທາງໃດແດ່ບໍ່ນີ້? ແບ່ງໄປທາງພໍ່ເຖົ້າແມ່ເຖົ້າ ແລ້ວກໍທາງແມ່. ໂອ້ ນ້ອງເກັບໄວ້ໃຊ້ຫຼາຍປານໃດສ່ວນໂຕນີ້? ລະດັບ 500,000 ບໍ ບາງເທື່ອກໍລ້ານໜຶ່ງ. ເປັນບາງເທື່ອແມ່ນບໍ່? ແມ່ນ. ບາງທີກໍ 500,000 ຖ້າບໍ່ໄດ້ ເດືອນໜ້າແບບ ເດືອນແບບມີຄ່າໃຊ້ຈ່າຍຫຼາຍ ກໍເກັບໄວ້ປະມານລ້ານແມ່ນບໍ່? ໂດຍ. ໂອ້ ຄືທຸກມື້ນີ້ນ້ອງຫາເງິນໃຊ້ເອງແມ່ນບໍ່? ແມ່ນ. ຫາໃຊ້ເອງແດ່ ສົ່ງພໍ່ເຖົ້າແມ່ເຖົ້າແດ່ ສົ່ງແມ່ແດ່ແມ່ນບໍ່? ໂດຍ. ໂອ້ ແລ້ວເປັນຈັ່ງໃດ ພໍ່ແມ່ເພິ່ນກໍໄດ້ມາຢ້ຽມມາຢາມຢູ່ບໍ່? ມາຫາຢູ່ຕະຫຼອດ. ຫາຢູ່ຕະຫຼອດເນາະ. ກໍມີກຳລັງໃຈເຮັດງານແດ່ບັດນີ້ເນາະ. ໂດຍ ໂອ້ ແລ້ວພໍ່ແມ່ເພິ່ນເຮັດວຽກເຮັດງານຫຍັງຊະ? ຢູ່ໄຮ່ຢູ່ນາ ປູກຜັກ. ປູກໝາກໂມບໍ່? ແມ່ນ. ໂອ້ ປູກໝາກໂມໄວ້ຂາຍນີ້ບໍ່? ກະຂາຍ. ພໍຂາຍຢູ່ເນາະ ຂາຍແດ່ກິນແດ່ແມ່ນບໍ່? ແມ່ນ. ພໍໄດ້ໄປ ບໍ່ຊື້ໝູ່ເນາະ. ໂດຍ. ໂດຍ ແລະຄືຈຸດປະສົງທີ່ນ້ອງຫາເງິນນີ້ນະ ນ້ອງມີແນວຢາກໄດ້ບໍ່ ຫຼືວ່າຫາແບບຍື່ນພໍ່ຍື່ນແມ່ ລ້ຽງພໍ່ລ້ຽງແມ່? ມີແນວຢາກໄດ້. ມີແນວຢາກໄດ້ ນ້ອງຢາກໄດ້ຫຍັງ? ຢາກໄດ້ໂທລະສັບ. ໄດ້ໂທລະສັບ. ໂທລະສັບທີ່ໃຊ້ປັດຈຸບັນນີ້ເດ? ມັນແຕກ ມັນເສື່ອມ. ມັນແຕກ ມັນເສື່ອມ. ຊິຄຸຍຜູ້ບ່າວໄດ້ຢູ່ບໍ່ບາດນີ້ເນາະ? ໂດຍ ໂອ້ ມັນແຕກ ມັນເສື່ອມແຮງບໍ່? ກະແຮງຢູ່. ໂດຍ ເປັນຈັ່ງໃດ ມີເງິນເກັບຢູ່ບໍ່ຕອນນີ້ຊະ? ບໍ່ໄດ້. ບໍ່ໄດ້ແມ່ນບໍ່? ເພາະວ່າລາຍຈ່າຍມັນກະຊິບໍ່ພໍແລ້ວເນາະ. ຄືນ້ອງວ່າແລ້ວກະມັນຈັ່ງໃດ ມັນບໍ່ຄຸ້ມແມ່ນບໍ່? ໂອ້ ມາຢູ່ຮ້ານເພິ່ນນີ້ເປັນໃດ ການກິນຢູ່ເປັນໃດ ຟຣີບໍ່ ຫຼືວ່າຕ້ອງຊື້? ຟຣີ. ຢູ່ກິນນຳເພິ່ນ. ຢູ່ກິນນຳເພິ່ນຟຣີໝົດເລີຍເນາະ. ສະແດງວ່າຖ້າເງິນເດືອນອອກມານີ້ຄືເຮົາຮັບເຕັມໝົດເລີຍ ບໍ່ມີຄ່າຫັກຫຍັງເນາະ. ໂດຍ. ກໍຄືນ້ອງປູປ້ຽວນີ້ນະ ຍັງໂສດ ຢາກມີແຟນແມ່ນບໍ່? ແມ່ນ. ແລະພ້ອມຢູ່ບໍ່ທີ່ແບບ ທີ່ຈະມີຄອບຄົວ ຫຼືວ່າສ້າງຄອບຄົວ ຫຼືວ່າມີສາມີນີ້ນະ? ຍັງບໍ່ພ້ອມປານໃດ. ຍັງບໍ່ພ້ອມປານໃດແມ່ນບໍ່? ແມ່ນ. ແຕ່ຖ້າມີຄົນເຂົ້າມາລົມນ້ອງເດ ນ້ອງຊິເບິ່ງໃຈເພິ່ນດົນບໍ່? ດົນ. ດົນຢູ່ແມ່ນບໍ່? ແມ່ນ. ນ້ອງບໍ່ເຄີຍສ້າງຄອບຄົວເນາະ? ບໍ່ເຄີຍ. ບໍ່ເຄີຍ. ໂອ້ ນ້ອງເພິ່ນນີ້ຍັງບໍ່ເຖິງເຄີຍສ້າງຄອບຄົວຈັກເທື່ອ ແຕ່ວ່າອອກໂຮງຮຽນແລ້ວແມ່ນບໍ່? ອອກແລ້ວ. ອອກແລ້ວເນາະ. ໂດຍ ທຸກຄົນ ໜຸ່ມໆ ຖ້າເກີດມີຜູ້ບ່າວສົນໃຈກໍເປີດໃຈຢູ່ເນາະ? ໂດຍ. ຊິເປັນໜຸ່ມໄທໜຸ່ມລາວກໍໄດ້ບໍ່? ໄດ້. ອາຍຸນີ້ 60 50 60 ກໍຄືໄດ້ແມ່ນບໍ່? ໄດ້. ມັກຜູ້ບ່າວມີອາຍຸຢູ່ແລ້ວເນາະ? ໂດຍ. ໂອເຄທຸກຄົນເນາະ ນ້ອງປູປ້ຽວກໍເປີດໂອກາດໃຫ້ໜຸ່ມໆ ແລ້ວກໍເປີດໂອກາດໃຫ້ຕົວເອງນຳທຸກຄົນເນາະ ເພາະວ່າຊຸມກ່ອນເນາະ ເພິ່ນເປີດໃຈມາກໍຫຼາຍດົນ ເພິ່ນວ່າຍັງບໍ່ທັນມີຜູ້ໃດທັກເຂົ້າມາລົມ ຫຼືວ່າຍັງບໍ່ທັນມີຄົນຄຸຍເນາະ. ປັດຈຸບັນນີ້ກໍເຮັດງານຢູ່ບ່ອນເກົ່າ ສູ້ກັບງານທີ່ເກົ່າເນາະ. ຖືວ່ານ້ອງເພິ່ນນີ້ເກັ່ງຫຼາຍທຸກຄົນເນາະ ຫາເງິນໃຊ້ເອງເນາະ. ຫາເງິນໃຊ້ເອງກໍພໍໃຫ້ພໍ່ແດ່ ໃຫ້ແມ່ແດ່ ພໍ່ເຖົ້າແມ່ເຖົ້າແດ່ເນາະ. ໂດຍ. ນ້ອງມາຢູ່ພີ້ນ້ອງກໍເຮັດໄຮ່ເຮັດນາຢູ່ບໍ່? ບໍ່ໄດ້ເຮັດ. ເຮັດແຕ່ງານຢ່າງດຽວແມ່ນບໍ່? ແມ່ນ. ແລ້ວທາງພໍ່ເຖົ້າແມ່ເຖົ້າໄດ້ເຮັດນາບໍ່? ເຮັດຢູ່. ໂດຍ ທຸກຄົນເນາະ ຄືເພິ່ນນ້ອງກໍຖືວ່າອາຍຸຍັງບໍ່ຫຼາຍ ແຕ່ວ່າສູ້ຊົນເລື່ອງວຽກເລື່ອງງານທຸກຄົນເນາະ. ເຄີຍໄປເຮັດງານທາງໃດບໍ່ ນອກຈາກບ່ອນນີ້? ບໍ່ເຄີຍ. ມາເຮັດຢູ່ບ່ອນນີ້ຄັ້ງແລກບໍ່? ແມ່ນ. ເປັນຈັ່ງໃດ ເຮັດງານໜັກບໍ່? ໜັກຢູ່. ລູກຄ້າຫຼາຍບໍ່ແຕ່ລະມື້? ຫຼາຍ. ບໍ່ໄດ້ນັ່ງບໍ່ໄດ້ພັກເລີຍແມ່ນບໍ່? ຖ້າລູກຄ້າຫຼາຍເນາະ. ແມ່ນ. ງານໃສກໍແລ້ວແຕ່ທຸກຄົນເນາະ ຖ້າວ່າລູກຄ້າຫຼາຍນີ້ແມ່ນເຮົາຕ້ອງເມື່ອຍ ແຕ່ກໍຕ້ອງສູ້ເນາະ. ເພື່ອຫຍັງ? ຖ້າເຮົາສູ້ປຶບ ເຮົາເຮັດວຽກປຶບ ເຮົາກໍຊິມີລາຍໄດ້ເນາະ. ຢາກຖາມໜ້ອຍໜຶ່ງ ແບບ ຖ້າເກີດວ່ານ້ອງແບບສ້າງຄອບຄົວເນາະ ສົມມຸດຊື່ໆເນາະ ຖ້າເພິ່ນຈະໄດ້ນ້ອງໄປຢູ່ນຳນີ້ ໄປໄດ້ຢູ່ບໍ່? ໄດ້. ໄປຢູ່ນຳສາມີໄດ້ເນາະ. ໂດຍ ທຸກຄົນເນາະ ກໍຖືວ່າໄປຢູ່ນຳສາມີໄດ້ທຸກຄົນເນາະ ກໍບໍ່ໄດ້ວ່າໄປບໍ່ໄດ້ທຸກຄົນເດີ. ແລະ ຈັ່ງໃດ ເປັນທາງຕິດຕໍ່ເຟສ ລາຍ ອີ່ຫຍັງນີ້ມີໃຫ້ຢູ່ບໍ່? ມີ. ມີຢູ່ເນາະ. ໂດຍ. ດຽວຊິແນະນຳໃຫ້ນ້ອງນີ້ຄຸຍກັບໜຸ່ມໂສດ ຫຼືວ່າຜູ້ທີ່ມັກຮັກສົນໃຈນ້ອງຫັ້ນແຫຼະເນາະ ທຸກຄົນເນາະ. ວ່າງຄຸຍຢູ່ບໍ່? ວ່າງ. ວ່າງຢູ່ແມ່ນບໍ່? ແມ່ນ. ເຂົ້າງານຈັກໂມງ ເລີກງານຈັກໂມງ? ເຂົ້າ 5 ໂມງ. 5 ໂມງເຊົ້າ. ເລີກຈັກໂມງ? ເລີກ ແລ້ວແຕ່ລູກຄ້າ ລູກຄ້າເບິດກະພັກໄວ້. ໂອ້ ລູກຄ້າ ຖ້າວ່າລູກຄ້າມາເຖິງກໍຮັບລູກຄ້າຕະຫຼອດເນາະ. ໂດຍ. ຖ້າວ່າລູກຄ້າບໍ່ມາກໍໄດ້ເລີກໄວແມ່ນບໍ່? ແມ່ນ. ນ້ອງເຮັດງານຢູ່ນີ້ເປັນເດັກເສີບບໍ່? ເດັກເສີບ. ເວລາເພິ່ນຈະຫັ້ນເຮົາກໍໄປເສີບເພິ່ນແມ່ນບໍ່? ແມ່ນ ທັງເສີບທັງເຮັດ. ມີຫຍັງແດ່ໃນຮ້ານເພິ່ນຂາຍນີ້? ມີເຝີ ເຂົ້າປຽກ ເມນູເຂົ້າ ເມນູຕຳ. ໂອ້ ກໍລວມໆກະອາຫານເມນູຕາມສັ່ງ. ໂດຍ. ຄົບຊຸດເລີຍທຸກຄົນເນາະ. ໂດຍ ນ້ອງເພິ່ນຮ້ານຕັ້ງຢູ່ໃສ ບອກພິກັດໄດ້ບໍ່ນີ້ ເຜື່ອວ່າມີ FC ແຖວລາວຢາກມາອຸດໜູນ. ບ້ານພີນ. ບ້ານພີນເໜືອເນາະ. ໂດຍ. ເມືອງອຸທຸມພອນ ແຂວງສະຫວັນນະເຂດ. ຊື່ຮ້ານ ເຈົ້າຂອງຮ້ານຊື່ແນວໃດ? ເຈ້ເປົາ. ຮ້ານເຈ້ເປົາ. ເພິ່ນມີປ້າຍບໍ່ແຄມທາງນີ້? ມີຢູ່. ມີຢູ່ເນາະ. ທຸກຄົນເນາະ ບາງຄົນຊິຂຶ້ນເໜືອລົງໃຕ້ເນາະ ຖ້າຜ່ານນີ້ກໍຮ້ານເຈ້ເປົາ ທຸກຄົນເນາະ ແວະໄດ້ ມີຫຼາຍຢ່າງ ອາຫານຕາມສັ່ງ. ທຸກຄົນເດີ ເພິ່ນມີຫຼາຍຢ່າງເນາະ ລູກຄ້ານີ້ຫຼາຍແມ່ນບໍ່? ໂດຍ. ເລື່ອງລົດຊາດເນາະທຸກຄົນ ເຮົາເບິ່ງຈາກລູກຄ້າເນາະ ຕ້ອງລູກຄ້າຫຼາຍ ລົດຊາດນີ້ບໍ່ທຳມະດາທຸກຄົນ ແວະມາຊີມໄດ້ ອຸດໜູນໄດ້ເນາະ. ໂດຍ. ຫຼືວ່າບາງຄົນກໍຢາກເຫັນຕົວຈິງນ້ອງປູປ່ຽວ ກໍແວະມາຫາເພິ່ນໄດ້ເນາະ. ໂດຍ ເພາະວ່າເພິ່ນກໍເປັນສາວໂສດທີ່ວ່າເປີດໃຈຫາຄູ່ ຫຼືຫາຄົນຄຸຍ ຫາແຟນຫັ້ນແຫຼະເນາະ. ມີເມືອພັກບໍ່ນີ້? ບໍ່. ບໍ່ມີບໍ່? ໄດ້ຮັບເງິນເດືອນກະພັກໄດ້ສອງມື້. ໄດ້ຮັບເງິນເດືອນພັກສອງມື້. ໂດຍ. ໂອ້ ແສດງວ່າເດືອນໜຶ່ງແມ່ນບໍ່? ເດືອນໜຶ່ງພັກເທື່ອໜຶ່ງແມ່ນບໍ່? ແມ່ນ. ໂອ້ ເວລາພັກໄດ້ໄປທ່ຽວທາງໃດຢູ່ບໍ່? ບໍ່. ບໍ່ໄດ້ໄປບໍ່? ເປັນຄົນບໍ່ມັກທ່ຽວບໍ່? ມັກຢູ່. ມັກຢູ່ ແຕ່ບໍ່ມີເວລາຫັ້ນເດ ຫຼືວ່າແນວໃດ? ບໍ່ມີເງິນ. ບໍ່ມີເວລາ. ບໍ່ມີເວລາເນາະ. ໃນໃຈຢາກໄປທ່ຽວທາງໃດຢູ່ວ່າຊັ້ນ? ຢາກ. ນ້ອງຢາກໄປທ່ຽວໃສ? ຢາກໄປຫຼິ້ນຢູ່ໄທ. ຢາກໄປຫຼິ້ນຢູ່ໄທ. ໂດຍ. ຕັ້ງແຕ່ໃຫຍ່ຂຶ້ນມາເປັນສາວນີ້ບໍ່ເຄີຍໄປແມ່ນບໍ່? ບໍ່. ຢາກໄປທ່ຽວ. ມີບັດມີຫຍັງແລ້ວບໍ່? ຍັງ. ຍັງບໍ່ມີ. ຖ້າເກີດມີຜູ້ບ່າວເນາະ ຫຼືວ່າໜຸ່ມໂສດ ຮູ້ວ່ານ້ອງຢາກໄປໄທ ແຕ່ວ່າເພິ່ນຢາກຊວນນ້ອງໄປທ່ຽວ ນ້ອງຊິໄປບໍ່? ໄປ. ໄປເນາະ. ຖ້າໄປນ້ອງຊິເອົາໃຜໄປນຳ? ຫຶ? ຖ້າໄປນ້ອງຊິຊວນໃຜໄປນຳ? ພໍ່ເຖົ້າແມ່ເຖົ້າບໍ່ ຫຼືວ່າແມ່ລູກອ້າຍນ້ອງຈັ່ງໃດ? ຫຼືໄປຜູ້ດຽວກໍໄດ້ບໍ່? ໄປຜູ້ດຽວກໍໄດ້ ແຕ່ໃນໃຈຢາກພາແມ່ໄປນຳ. ໃນໃຈກໍຢາກພາແມ່ໄປນຳເນາະ. ໂດຍ. ພາເພິ່ນໄປທ່ຽວຜ່ອນຄາຍ ໄປຫຼິ້ນນຳກັນເນາະ. ໂດຍ. ໂດຍ ອ່ະ ຖາມໄວ້ ເຜື່ອວ່າເນາະ ບາງຄົນຢາກພານ້ອງໄປຫຼິ້ນ ເພາະວ່ານ້ອງຍັງບໍ່ເຄີຍໄປຈັກເທື່ອເນາະ. ໄປຫຼິ້ນແຖວເມືອງແຂວງກໍໄດ້ຕິເນາະ. ໄດ້. ແຕ່ວ່າງານບຸນຫັ້ນນີ້ ງານບຸນທາດອີຮັງບໍ່ໄດ້ໄປບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ໂອ້ ບໍ່ໄປກໍເປັນຫຍັງດອກເນາະ ມັນໄກເນາະ. ໂດຍ ໂດຍ ໂດຍ. ເປັນຈັ່ງໃດຊະ ຄອບຄົວຂອງນ້ອງ ການໃຊ້ຈ່າຍມີຫຍັງຂາດແຄນບໍ່ ຫຼືວ່າ? ມີຫຼາຍຢ່າງ. ຫຼາຍຢ່າງ. ໂດຍ. ຢ່າງເຊັ່ນ ມີຫຍັງແດ່ທີ່ນ້ອງແບບຂາດ ແບບຈຳເປັນຕ້ອງໃຊ້ຫຍັງນີ້ນະ? ຄ່າຊື້ຢາ ຊື້ພວກອັນໃສ່ມົດລູກ. ຊື້ຢາບໍ່? ແມ່ນ. ຢາຫຍັງ? ຢາກິນ. ໃຜ? ລາວບໍ່ສະບາຍ ລາວເປັນເປ້ຍ ລາວເປັນຫຼອຍ. ທາງແມ່ເຖົ້າບໍ່ ຫຼືໃຜ? ແມ່ເຖົ້າ. ແມ່ເຖົ້າ. ໂອ້ ເປັນຫຍັງກໍເວົ້າໃຫ້ຟັງໜ່ອຍ ເປັນພະຍາດຫຍັງ? ເປັນຫົວໃຈເລືອດສະໝອງຕີບ. ເປັນຫົວໃຈເລືອດສະໝອງຕີບ. ໂດຍ. ໂອ້ ພາໄປຫາໝໍຢູ່ບໍ່? ພາໄປຢູ່. ແລ້ວເປັນຈັ່ງໃດອາການ ພາໄປຫາໝໍ? ໝໍເພິ່ນວ່າຈັ່ງໃດແດ່? ລາວຄິດຫຼາຍ ເລືອດໃນສະໝອງແຕກ. ໂອ້ ຍ້ອນຄວາມຄິດຄວາມຄຽດນີ້ບໍ່? ແມ່ນ. ມີແບບ ຖ້າເຮັດໄດ້ຈັ່ງຊິຮັກສາຫາຍນີ້? ໝໍເພິ່ນບໍ່ໄດ້ບອກບໍ່? ບໍ່. ໂອ້ ແຕ່ຖ້າວ່າເວລາຄຽດມານີ້ ອາການຊິກຳເລີບບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ນີ້ຄືອາການຂອງທາງແມ່ເຖົ້າເນາະ. ແລ້ວທາງພໍ່ເຖົ້ານີ້ເພິ່ນເປັນໃດ ແຂງແຮງດີບໍ່? ລາວກໍເຈັບປ່ວຍຢູ່. ພໍ່ເຖົ້າບໍ່? ເພິ່ນເປັນຫຍັງ? ເພິ່ນກໍເປັນໂລກປະຈຳໂຕ. ໂລກປະຈຳໂຕຂອງຄົນເຖົ້ານີ້ແຫຼະເນາະ. ໂດຍ. ຊື້ຢາ ຄືວ່ານ້ອງວ່າຂາດແຄນທີ່ເລື່ອງ ເລື່ອງເງິນ ເລື່ອງຫຍັງ ຊື້ຢົງຊື້ຢາ ແມ່ນບໍ່? ຫຼາຍປານໃດນ້ອງ ຖ້າໄປຊື້ບັດເທື່ອໜຶ່ງ? ລະດັບ 2-3 ລ້ານ. 2-3 ລ້ານ. ກໍຖືວ່າໜັກພໍສົມຄວນເນາະ. ໂດຍ ໂດຍ ໂດຍ. ອ່ະ ທຸກຄົນເນາະ ແຕ່ວ່າທຸກມື້ນີ້ກໍນ້ອງເປັນຜູ້ດູແລເພິ່ນແມ່ນບໍ່? ຫຼືວ່າເພິ່ນມີລູກມີຫຼານເພິ່ນອີກບໍ່? ມີລູກເບິ່ງແຍງຢູ່. ມີລູກເພິ່ນຢູ່ ແຕ່ຄືນ້ອງນີ້ກໍສົມທົບໃຫ້ຢູ່ເນາະ. ໂດຍ. ຄືນ້ອງວ່າໄດ້ເງິນມາກໍໃຫ້ພໍ່ເຖົ້າແດ່ ແມ່ເຖົ້າແດ່ ແລ້ວກໍແບ່ງໃຫ້ທາງແມ່ແດ່ເນາະ. ໂດຍ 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 ໂດຍ. ອ່ະ ກໍຕາມນັ້ນແຫຼະທຸກຄົນເນາະ ຄືນ້ອງປູປ່ຽວ ອາຍຸ 17 18 ເດືອນ 4 ນີ້ກໍຄົບ 18 ປີເນາະ. ໂດຍ. ເດືອນ 4 ໃກ້ຊິຮອດນີ້ ເພິ່ນກໍຍັງໂສດຢູ່ ຫົວໃຈຍັງວ່າງເນາະ. ແຕ່ວ່າຜູ້ບ່າວຄົນໃດຢາກທຳຄວາມຮູ້ຈັກນ້ອງເພິ່ນ ນ້ອງ ເພາະວ່ານ້ອງເພິ່ນກໍເປັນສາວໂສດ ແບບວ່າສູ້ຊົນເນາະ ສູ້ວຽກສູ້ງານ ຫາເງິນຫາຄຳດ້ວຍຕົວເອງເນາະ. ວ່າງ່າຍຄືຫາລ້ຽງຕົວເອງແດ່ ລ້ຽງພໍ່ເຖົ້າແມ່ເຖົ້າແດ່ ແລ້ວກໍລ້ຽງແມ່ແຫຼະເນາະ ວ່າງ່າຍເນາະ. ກຖືກໃຈ ເອັນດູເນາະ ຢາກທຳຄວາມຮູ້ຈັກ ກະທັກທາຍເຂົ້າມາໂອ້ລົມກັບນ້ອງເພິ່ນໄດ້. ເພາະນ້ອງເພິ່ນກະມີລາຍບໍ່? ມີຢູ່. ເຟສມີບໍ່? ມີ. ມີເຟສມີລາຍໃຫ້ໜຸ່ມໆຫັ້ນແຫຼະທຸກຄົນເນາະ ກໍລອງທັກທາຍເຂົ້າມາລົມລອງເບິ່ງ. ຖ້າເກີດວ່າຖືກອົກຖືກໃຈກັນ ຢາກເປັນຊູ້ເປັນແຟນກັນກໍວ່າກັນໄປ ຫຼືວ່າຢາກເປັນເອື້ອຍເປັນນ້າຍເປັນນ້ອງເປັນລຸງເປັນຫຼານກໍວ່າກັນໄດ້ເນາະ. ໂດຍ ໂອເຄທຸກຄົນເນາະ ເຮົາກໍຊິບໍ່ຫຼາຍຫຍັງ ເພາະວ່າຕອນນີ້ກໍເປັນເວລາວຽກຂອງນ້ອງ ຖ້າວ່າແມ່ນເຮົາກໍຂໍອະນຸຍາດນຳເຈ້ເພິ່ນເນາະ ເຈ້ເພິ່ນກໍອະນຸຍາດໃຫ້ ເພາະວ່າເພິ່ນກໍຢາກໃຫ້ນ້ອງສາວເພິ່ນກໍມີຜູ້ບ່າວ ຫຼືວ່າມີຄົນຄຸຍຫັ້ນແຫຼະເນາະ. ໂດຍ ກໍຂອບອົກຂອບໃຈທາງນ້ອງເສຍສະຫຼະເວລາໃຫ້ມື້ນີ້ ກໍຢາກໃຫ້ນ້ອງເນາະ ລອງພິຈາລະນາກັບອ້າຍຜູ້ນີ້ລອງເບິ່ງ ຜູ້ທີ່ໃຫ້ຂອງຂວັນມາໃນມື້ນີ້ແຫຼະ ທີ່ມາເປັນສື່ເພິ່ນມື້ນີ້ ເພິ່ນກໍເປັນໜຸ່ມໄທເນາະ ເຮັດງານຢູ່ທາງໄກພຸ້ນແຫຼະ ເພິ່ນກໍຢາກຮູ້ຈັກກັບນ້ອງ. ດຽວຊິໃຫ້ແລກລາຍກັນກັບນ້ອງເນາະ ຄຸຍກັບອ້າຍເພິ່ນເນາະ ຊິເປັນແນວໃດກໍຂຶ້ນຢູ່ກັບນ້ອງເອງກັບອ້າຍເພິ່ນຈະຄຸຍກັນເຂົ້າໃຈຫຼືບໍ່ເນາະ. ຕາມທີ່ເຮົາມາມື້ນີ້ກໍຖືວ່າສຳເລັດເນາະ ພາລະກິດໃນມື້ນີ້ທຸກຄົນເນາະ ກໍຊິໄດ້ຂໍຈົບຄລິບ ພົບພໍ້ກັນໃນມື້ໜ້າ ເພື່ອວ່າຄວາມຮັກສອງຄົນນີ້ຈະໄປແບບໃດ ເຮົາຊິມາອັບເດດໃຫ້ໃໝ່ເນາະ. ໂດຍ ສະບາຍດີ. ສະບາຍດີ.